ສະບາຍດີ. ສະບາຍດີພໍ່ໝໍແທນ. ສະບາຍດີຄູຊິງ. ສະບາຍດີ. ໂດຍ ມື້ນີ້ຊິມາຂໍສຳພາດພໍ່ໝໍແທນໜ້ອຍໜຶ່ງເນາະ ຫຼັງຈາກຄັ້ງລ່າສຸດທີ່ເຮົາຖ່າຍຄລິບຂອງໝໍແທນໄປ ຕອນເພິ່ນອັດ ຕອນນັ້ນແມ່ນບັດທຸງເນາະພໍ່ໝໍແທນເນາະ. ບັດທຸງກັບແຜນທີ່. ເຈົ້າ ແມ່ນ ແລ້ວຕອນນັ້ນໝໍແທນກໍໄດ້ປະມານ 2 ປີ 8 ເດືອນ. ເຈົ້າ ແລະມື້ນີ້ເຮົາຊິມາຕໍ່ຍອດ ຕອນນີ້ໝໍແທນເພິ່ນກໍໄດ້ 5 ປີແລ້ວ. ໂດຍ ເຮົາຊິມາເບິ່ງວ່າ ຫຼັງຈາກມື້ນັ້ນຈົນຮອດມື້ນີ້ ຄວາມຈຳຂອງໝໍແທນເພິ່ນເປັນແນວໃດ ເພິ່ນຕໍ່ເນື່ອງແລ້ວເພິ່ນດີຂຶ້ນແນວໃດ ແລະກະພັດທະນາການຕ່າງໆຂອງນ້ອງ. ເຈົ້າ ໝໍແທນນີ້ ມາຮອດປັດຈຸບັນນີ້ແມ່ນພັດທະນາການລາວໄປໄກຫຼາຍເນາະ. ໂດຍ ກ້າວກະໂດດໄປໄກຫຼາຍ ຄືວ່າຕັ້ງແຕ່ມາຮຽນຢູ່ຊິຈິດະ ຮຽນໃນຫຼັກສູດຂອງຊິຈິດະນະ ຈາກມື້ທີ່ເຮົາເຫັນຄລິບໝໍແທນ ບໍ່ວ່າຈະເປັນຄລິບທຸງຊາດ ຫຼື ແຜນທີ່ເນາະ ຈົນມາເຖິງມື້ນີ້ໝໍແທນ ຜົນງານທີ່ເຫັນນະ ບໍ່ສະເພາະແຕ່ຢູ່ຊິຈິດະເນາະ ມັນຈະມີຜົນໄປຢູ່ໂຮງຮຽນທີ່ເຮົາຮຽນປະຈຳ ໂຮງຮຽນອະນຸບານເນາະ. ຄືວ່າປັດຈຸບັນນີ້ໝໍແທນສາມາດຂຽນໄດ້ແລ້ວເນາະ ຂຽນທວຍພາສາລາວ ຫຼືວ່າໄລ່ເລກ. ແມ່ນ ເຮົາເຫັນເພິ່ນຂຽນຢູ່ໃນຫ້ອງຄືກັນ ແມ່ນ ຂຽນງາມໆ. ເລກກໍໄລ່ໄດ້ ຂຽນທວຍກໍຂຽນໄດ້ເນາະ. ໂດຍ ເລກກໍມີເລກບວກ ເລກລົບ ເລກຄູນ. ເຫັນວ່າໄດ້ຄະແນນ ໄດ້ຄະແນນດີເນາະ ໄດ້ເປັນທີໜຶ່ງເນາະ ພໍ່ໝໍແທນ. ໄດ້ເປັນທີໜຶ່ງ ຊ້ຳໆກັນຫຼາຍເດືອນລະ. ໂອ້ ແລ້ວຄວາມຈຳລາວດີເນາະ ເລື່ອງຄຳຄອງ ຫຼືວ່າຮ້ອງເພງຢູ່ຕາມໂຮງຮຽນທີ່ລາວຮຽນປະຈຳຫັ້ນແຫຼະ. ໂດຍ ໂຕນີ້ຄິດວ່າມັນກະມີຜົນເນື່ອງມາຈາກການທີ່ເຮົາຮຽນຫຼັກສູດໂດຍພື້ນຖານທີ່ມາຈາກຊິຈິດະນະ. ໂດຍ ຖ້າວ່າເຮົາມີພື້ນຖານໂຕນີ້ແລ້ວ ຂ້ອຍຄິດວ່າໄປຮຽນຢູ່ໂຮງຮຽນໃດກໍໄດ້ເນາະ ເພາະວ່າ ໂດຍ ໝໍແທນຖືກສົ່ງມາຮຽນຢູ່ຕັ້ງແຕ່ຕອນລາວຍັງນ້ອຍໆ ປີ 9 ເດືອນເນາະ. ຊຶ່ງວ່າໂຮງຮຽນນີ້ເພິ່ນກະມີຫຼັກສູດເປັນຂອງຊິຈິດະມາແຕ່ຍີ່ປຸ່ນເນາະ. ໂດຍ ພັດທະນາສະໝອງທັງສອງຂ້າງໂດຍກົງ. ໂດຍ ຊຶ່ງວ່າໂຮງຮຽນອື່ນເຂົາເຈົ້າອາດຈະເນັ້ນແຕ່ເລື່ອງພັດທະນາສະໝອງ ອາດຈະເບື້ອງດຽວບໍ່ ເບື້ອງຊ້າຍ ເນັ້ນເລື່ອງການຂີດຂຽນນະ. ໂດຍ ແຕ່ວ່າໝໍແທນມີພື້ນຖານມາຈາກໂຮງຮຽນຊິຈິດະ ກໍເຫັນຜົນງານຂອງລາວກ້າວກະໂດດໄປໄກເນາະ ສາມາດອ່ານໄດ້ ຂຽນໄດ້ເນາະ ຂຽນທວຍໄດ້ ແລ້ວກໍໄວເດ້ ຖ້າທຽບກັບ ແມ່ນ ບໍ່ວ່າເດັກສະໄໝນີ້ ຫຼືວ່າເດັກສະໄໝກ່ອນເຮົາບໍ່ເວົ້າແລ້ວເນາະ ຄືສະໄໝເຮົານີ້ເລີ່ມຮຽນ ກ ໄກ່ ຕັ້ງແຕ່ ປ.1 ຕັ້ງແຕ່ຕອນນີ້ຂຽນເປັນປະໂຫຍກ ຂຽນເປັນເລື່ອງໄດ້ເລີຍ ຂຽນທວຍກໍໄດ້. ຫຼືວ່າຢູ່ໂຮງຮຽນເພິ່ນນະ ໂຮງຮຽນເພິ່ນຮຽນອະນຸບານປະຈຳ ເອົາຮູບຕ່າງໆມາເນາະ ເອົາແຕ່ຮູບ ຊ່ວງຮູບໂຕະ ຕັ່ງ ໂມງຫຍັງເນາະ ເອົາມາຂຽນປຶບໆໆ ໃຫ້ເພິ່ນ ອັນນີ້ແມ່ນຮູບຫຍັງ ຮູບໂມງ ໃຫ້ຂຽນຄຳວ່າໂມງ ຫຼືວ່າຮູບໂຕະ. ບໍ່ສະເພາະແຕ່ສະຫຼະເຄົ້າຕົວດຽວເດ້ ເປັນສະຫຼະປະສົມ ລາວກໍເລີ່ມໄດ້ແລ້ວ. ຄິດວ່າອະນຸບານ 3 ມາຮອດຈຸດນີ້ກໍຖືວ່າສຳລັບໃນຍຸກນີ້ຄິດວ່າພັດທະນາ ໄວເນາະ ແທນເນາະ ແລະສຳຄັນເລກລາວກໍໄລ່ໄດ້ດີ. ໂດຍ ເລກລາວກໍໄລ່ໄດ້ດີ. ແມ່ນ ເຮົາເຫັນໃນຫ້ອງຢູ່ ຄືຮຽນມື້ນີ້ພະຍາຍາມ ພໍ່ຈະພະຍາຍາມຊິຊ່ອຍເພິ່ນເນາະ ແຕ່ເພິ່ນກໍແບບບໍ່ຕ້ອງຊ່ອຍ ບໍ່ຕ້ອງຊ່ອຍ ເຮັດເອງ ແລ້ວເພິ່ນກໍເຮັດຖືກໝົດທຸກຂໍ້ເລີຍ ເຮັດເອງ. ເຈົ້າ ໂດຍ ນີ້ແມ່ນພັດທະນາການລາວ ແລ້ວກະນອກຈາກນັ້ນກໍມີພັດທະນາການທີ່ເຮົາໄດ້ຕໍ່ຍອດຈາກບົດຮຽນຂອງຊິຈິດະ ເຮົາກໍໝັ່ນຝຶກຝົນເພິ່ນຢູ່ບ້ານເປັນປະຈຳເນາະ. ໂດຍ ຈາກມື້ນັ້ນມາເຖິງມື້ນີ້ ໝໍແທນນອກຈາກທຸງຊາດແລ້ວເນາະ ແລ້ວກໍແຜນທີ່ນະ ປັດຈຸບັນແຜນທີ່ຄິດວ່າລາວໜ້າຈະຈື່ໄດ້ທົ່ວໂລກລະ. ໂອ້ ຈາກມື້ນັ້ນແມ່ນໄດ້ແຕ່ 120 ປະເທດເນາະ. ໂດຍ ເພາະວ່າເຮົາສອນແຕ່ 120 ປະເທດ. ແລ້ວຂ້ອຍກໍບໍ່ໄດ້ທວນຄືນໃຫ້ລາວເປັນປະຈຳປານໃດເນາະ. ມີມື້ໜຶ່ງມີຄູຂອງໂຮງຮຽນໜຶ່ງເພິ່ນເຊີນໝໍແທນໄປໂຊຄວາມສາມາດເທິງເວທີນະ. ໂດຍ ເຊີນມື້ວັນພະຫັດເນາະ ແລ້ວງານໂຊຈະໂຊວັນເສົາເນາະ. ຈາກ ພະຫັດ ສຸກ ເສົາ ສອງມື້. ຈາກໝໍແທນ 2 ປີປາຍນະ ຈົນຮອດ 5 ປີ ເຮົາກໍບໍ່ໄດ້ທວນຄືນໃຫ້ລາວເດ້ ເພາະມັນເປັນບົດຮຽນເກົ່າ ແລ້ວຖືກທາບທາມມາໃນສິ່ງທີ່ທ້າທາຍນະ. ໂດຍ ວ່າຢາກໃຫ້ໝໍແທນຂຶ້ນໄປໂຊຄວາມສາມາດໄດ້ບໍ່ ເພິ່ນກໍເປັນແຟນຄລັບໝໍແທນມາດົນນະ ເພິ່ນກໍຢາກເຫັນ. ເຮົາກໍຢາກຄາໆໜ້ອຍໜຶ່ງເນາະ ກໍ ໂອ້ ບໍ່ທວນຄືນໃຫ້ລູກຕັ້ງ 2 ປີ ລູກຊິຈື່ໄດ້ບໍ່ ຊ່ວງເວລາເນາະ ເພາະວ່າເນາະ. ແມ່ໝໍແທນກໍເລີຍຕອບໄປເລີຍວ່າຮັບ ກໍເລີຍເອົາ ຮັບກໍຮັບ ເຮົາກໍມີເວລາທວນຄືນແຕ່ວັນສຸກມື້ດຽວ. ໂດຍ ຕົກລົງວັນພະຫັດຈະໄປໂຊວັນເສົາ ເຮົາທວນຄືນ ແຕ່ມື້ດຽວເນາະ. ສະແດງໝໍແທນມີຄວາມຈຳຖືວ່າຍາວນານເດ້. ໂອ້ ຖືວ່າຈຳໄດ້ຫຼາຍ ຈື່ຈຳໄດ້ຫຼາຍນະ ແລ້ວກໍຈຳໄດ້ດົນເນາະ. ຈຳໄດ້ດົນ ຄິດວ່າຫຼັກສູດຂອງຊິຈິດະມັນຈະກະຕຸ້ນສະໝອງຂອງເດັກນ້ອຍ ແລະ ເຮັດໃຫ້ເດັກນ້ອຍມີຄວາມຈຳດີ ຄິດວ່າເປັນສ່ວນໜຶ່ງທີ່ເຮົາມາຖືກທາງແລ້ວນະ. ເຮົາມາຖືກທາງແລ້ວ ແລ້ວກໍລອງທວນເບິ່ງ ກໍຍອມຮັບຢູ່ວ່າຕອນທວນ ອາດຈະວ່າມັນມີ 120 ປະເທດ ລາວອາດຈະຜິດຢູ່ປະມານ 5 ຫາ 10 ປະເທດເນາະ. ໂດຍ ຫຼັງຈາກນັ້ນຕື່ນມາເປັນວັນເສົາ ຊ້ອມຕອນເຊົ້າແລ້ວນະ ຈື່ໄດ້ໝົດ ກໍຂຶ້ນເວທີໂຊເລີຍ. ໂອ້ ບາງຄັ້ງໂຊເວທີເປັນຄັ້ງທຳອິດຂອງຂ້ອຍແດ່ ແລ້ວກໍຂອງໝໍແທນແດ່ ອາດຈະຕື່ນເຕັ້ນ ລາວກໍອາດຈະມີຫຼົງລືມ. ໂດຍ ກໍມີຢູ່ ກໍເປັນເລື່ອງທຳມະດາ. ສຳຄັນມັນຄວາມກ້າຫານໃຫ້ລາວຂຶ້ນໄປໂຊຄວາມກ້າຫານຂອງລາວ. ແມ່ນ ອັນນີ້ສຳຄັນເລີຍ. ແມ່ນ ເດັກນ້ອຍຫຼາຍຄົນບາງເທື່ອຢູ່ບ້ານເຮັດໄດ້ຢູ່ ແຕ່ເວລາອອກໄປຫາຄົນທີ່ແບບຢູ່ຕໍ່ໜ້າຄົນຫຼາຍໆເນາະ ເຮົາບໍ່ສາມາດບັງຄັບເດັກນ້ອຍໄດ້. ແມ່ນ ແຕ່ມື້ນັ້ນໝໍແທນເຮັດໄດ້ດີນະ ຖືວ່າລາວເຮັດໄດ້ດີ ເຮັດໄດ້ດີ. ໂດຍ ຕອບໄດ້ດີ ໂຊທັງທຸງຊາດທັງແຜນທີ່ ລະ ໂດຍ ນອກຈາກນັ້ນເຮົາກໍຕໍ່ຍອດໃຫ້ລາວ ກໍຄືເຮັດເຫຼັ້ນໆ ຮູ້ແຜນທີ່ຂອງປະເທດອື່ນ ແລ້ວເຮົາມາເຈາະຈິ້ມແຜນທີ່ພາຍໃນປະເທດຂອງເຮົາເອງ ກໍຄື ປະເທດລາວ ຕົວນີ້ແມ່ນຕໍ່ຍອດໃຫ້ລາວເນາະ. ຂອງແທ້ເຮັດເອງເລີຍ. ແມ່ນ ເຮັດເອງເລີຍ. ຂໍຊົມເຊີຍຂອງມັນ ຕໍ່ຍອດຂອງລາວແມ່ນໃຫ້ລາວຮູ້ແຕ່ລະແຂວງນະ ເຈົ້າຈະແຣນດອມເປັນແຂວງໃດ ລາວກໍຕອບໄດ້ໝົດເນາະ ຫຼືວ່າໃຫ້ລາວໄປຊີ້ຢູ່ໃນແຜນທີ່ປະເທດລາວ ແຕ່ເໜືອຮອດໃຕ້ ຫຼືແຕ່ໃຕ້ຮອດເໜືອ ຫຼືວ່າເຈົ້າຍ່າງໄປຊີ້ຈຸດໃດກໍໄດ້ ລາວກໍຕອບໄດ້ໝົດ. ໂດຍ ດຽວນີ້ລາວຮູ້ແລ້ວ ແຜນທີ່ປະເທດລາວມັນມີ 17 18 ແຂວງ ບໍ່ເຖິງ 20 ແຂວງ. ມື້ໜ້າສາວຄູຊິງຢາກຮູ້ ຕ້ອງໄດ້ຈູງມືຂອງມາແທນໄປບອກ ເພາະວ່າສາວຄູຊິງບໍ່ຈື່ແຜນທີ່ປະເທດລາວ. ແມ່ນ ແລ້ວດຽວນີ້ແຜນທີ່ໂລກລາວກໍຈື່ໄດ້ ຄິດວ່າເກືອບທົ່ວໂລກແລ້ວແຫຼະ. ໂດຍ ຈາກພື້ນຖານທີ່ເຮົາຮຽນເປັນແຟລຊຄາດເນາະ ແຟລຊຄາດຢູ່ຊິຈິດະ ຄັນຈະຮຽນແຜນທີ່ກໍຄິດວ່າໜ້າຈະເນັ້ນໃຫ້ຮຽນເລີ່ມຈາກແຟລຊຄາດກ່ອນ. ໂອ້ ເຮົາຕ້ອງເຮັດເປັນແຟລຊຄາດກ່ອນ. ແມ່ນ ແຟລຊຄາດໃຫ້ລາວຈະແຍກເປັນແຕ່ລະປະເທດແລ້ວເນາະ ຫຼັງນັ້ນເພີ່ມຄວາມຍາກໃຫ້ລາວແບບຕອນລາວໃຫຍ່ແລ້ວເນາະ ເພີ່ມຍາກໃຫ້ລາວແປ ໃຫ້ລາວຮຽນເປັນແຜນທີ່ໃນແຜ່ນພຽງ ເປັນແຜນພຽງ ເອົາເປັນແບບແຜນທີ່ເລີຍ ເປັນສີ່ຈຸດ ສີເລີຍເນາະ. ແມ່ນລະ ລາວກໍຕອບໄດ້. ແລ້ວຍັງມີຕົວຍາກກວ່ານີ້ ກໍຄືເປັນຮູບໜ່ວຍໂລກເລີຍ ມັນເປັນວົງກົມ ລາວຕ້ອງໄດ້ໝູນຊອກຫາ. ໂດຍ ປັດຈຸບັນນີ້ພັດທະນາການລາວຄິດວ່າ ຄືກັບວ່າອະໄລມັນກ້າວກະໂດດ ລາວເຮັດໄດ້ເປັນແຜນທີ່ແຍກຊິ້ນສ່ວນເປັນແຕ່ລະປະເທດ ຫຼືວ່າແຜນທີ່ເປັນແຜ່ນພຽງ ໂດຍ ແຜນທີ່ໂລກ ຫຼືວ່າແຜນທີ່ຢູ່ໃນໜ່ວຍໂລກ ເປັນໜ່ວຍ ເປັນວົງກົມໄດ້. ແຕ່ວ່າແນະນຳ ຄັນຜູ້ໃດຢາກສອນລູກນະ ໂດຍ ບໍ່ຟ້າວສອນເປັນແຜນທີ່ໂລກ ຫຼືວ່າເປັນໜ່ວຍກ່ອນເນາະ ສອນຈາກແຟລຊຄາດຕາມລະບົບຂອງຊິຈິດະກ່ອນ ໂດຍ ຈະໄດ້ດີ ແລ້ວລາວຈະຈື່ຈຳໄດ້ຍາວນານ. ອັນນີ້ກໍແມ່ນເຄັດລັບ. ອັນນີ້ແມ່ນລະ ເປັນຜົນງານຂອງມາແທນທີ່ວ່າສາວຄູຊິງຖາມວ່າລາວມີພັດທະນາການກ້າວກະໂດດແບບໃດນະ. ໂດຍ ຟັງພໍ່ມາແທນເວົ້ານີ້ກະສັງເກດເຫັນມາແທນເພິ່ນມີພັດທະນາການທີ່ດີຂຶ້ນ ແລະກະຕໍ່ເນື່ອງ ແລະກະກ້າວກະໂດດຂຶ້ນໄປເລື້ອຍໆເນາະ. ຄືຫຼັກສູດຂອງເຮົາກະເນັ້ນການຝຶກເດັກອ່ອນຢູ່ແລ້ວ. ຜູ້ປົກຄອງຫຼາຍຄົນອາດຈະບໍ່ເຂົ້າໃຈວ່າເປັນຫຍັງເຮົາຄ່ອຍຝຶກເດັກຕັ້ງແຕ່ຍາມນ້ອຍ. ນັ້ນກໍຄືເພາະວ່າຊ່ວງອາຍຸ 3 ປີລົງມາ ແມ່ນສະໝອງຂອງຄົນເຮົານັ້ນມີການພັດທະນາຢ່າງສູງ ແລະກະພັດທະນາຫຼາຍ. ຖ້າເຮົາໃຊ້ຊ່ວງເວລາອັນນີ້ໃນການພັດທະນາລູກ, ລູກຄົນນັ້ນສາມາດໃຊ້ສະໝອງທັງສອງຊີກໄດ້ຢ່າງຕໍ່ເນື່ອງ ຫຼືວ່າໄດ້ຢ່າງດຸ່ນດ່ຽງ, ລາວກໍຈະສາມາດມີຄວາມຈຳທີ່ດີ ແລະຄວາມຈຳແບບຍາວນານ. ຖ້າເຮົາໃຊ້ສະໝອງໄດ້ຢ່າງບໍ່ຕໍ່ເນື່ອງ, ເຮົາອາດຈະໃຊ້ສ່ວນຫຼາຍຄືຊີກຊ້າຍ, ຄືແທນເຮົາເຈົ້າຂ້ອຍ ຫຼືວ່າສາວຄຸກເອງເນາະ, ອາດຈະຈື່ຢູ່ ມື້ນີ້ເຮົາເລົ່າເຮົາຈື່, ແຕ່ວ່າເວລາຜ່ານໄປອາທິດໜຶ່ງບໍ ຫຼືວ່າເດືອນໜຶ່ງ ເຮົາອາດຈະລືມງ່າຍ. ອາດຈະລືມ ແມ່ນລະ. ໂດຍ ແຕ່ຖ້າເດັກມີຄວາມຈຳຝຶກຕັ້ງແຕ່ນ້ອຍຄືມາແທນເນາະ, ເຈົ້າ ລາວຖິ້ມຊ່ວງໄປດົນໆ ລາວກໍຍັງຈື່ໄດ້ຢູ່. ສະແດງວ່າການຈື່ຈຳຂອງເດັກນ້ອຍນັ້ນ ຖ້າເຮົາສ້າງໄດ້ ລາວຈະສາມາດຈື່ໄດ້ຍາວນານ. ເຈົ້າ ເນາະ ພໍ່ມາແທນ. ເຈົ້າ ແມ່ນລະ. ສຳລັບຂ້ອຍຄິດວ່າສະໝອງເບື້ອງຊ້າຍກັບສະໝອງເບື້ອງຂວານີ້ ສະໝອງເບື້ອງຊ້າຍ ຄັນປຽບໃສ່ຄອມພິວເຕີໜ້າຈະເປັນແຣມ ແຣມເປັນຄວາມຈຳຊົ່ວຄາວ. ເອົາ IT ໄດ້. ແມ່ນ ຄັນຖ້າສະໝອງເບື້ອງຂວາໜ້າຈະເປັນຮາດດິສ ຈະຈື່ຈຳໄດ້ຍາວນານກວ່າ ຍາວນານກວ່າ. ແຕ່ຖ້າມີສອງອັນນີ້ແບບວ່າ ແມ່ນ ສຸດຍອດເລີຍ. ສຸດຍອດເລີຍ ແມ່ນລະ. ອັນນີ້ແມ່ນເຮົາລົມກັນອີກເນາະພໍ່ແນນ. ເຈົ້າ ເຮົາເປັນຜູ້ໃຫຍ່ນີ້ສາມາດຝຶກໄດ້ບໍ່? ພໍ່ມາແທນຄິດວ່າຕາມ ພໍ່ມາແທນເອງກໍຝຶກມາແທນເນາະ. ເຈົ້າ ພໍ່ມາແທນກໍອາດຈະມີປະສົບການວ່າ ຝຶກມາແທນໄປ ແລ້ວມາແທນຍັງຈື່ໄດ້ ແລະຕົວເອງຍັງຈື່ໄດ້ຄືມາແທນບໍ່ ປະມານນີ້. ມັນຍາກໆເລີຍ ຄັນຝຶກຜູ້ໃຫຍ່ ຄື ແມ່ນບໍ່ ພໍ່ມາແທນ? ອັນນີ້ເຮົາກໍເປັນຄືກັນເນາະ ເຮົາກໍເລີຍຢາກຖາມປະສົບການນະ. ສ່ວນຫຼາຍຢາກໃຊ້ວິທີອື່ນ ຈື່ຫຼາຍກວ່າ. ໂດຍ ຄິດວ່າມັນຈະເນັ້ນ ຜູ້ໃຫຍ່ມັນຈະຕິວໄປຫາສະໝອງເບື້ອງຊ້າຍພຸ້ນລະ. ແມ່ນ ໄປຫາສະໝອງເບື້ອງຊ້າຍ ຢາກຈື່ ຄືຕົວຢ່າງ ເອົາມາທວາຍຮູບນັ້ນຮູບນີ້ໃຫ້ໄລ່ລຽງກັນ. ຂ້ອຍກໍ ໂດຍ ພະຍາຍາມໃຊ້ສະໝອງເບື້ອງຊ້າຍຈື່ ທັງທີ່ບອກວ່າພະຍາຍາມຈື່ພາບ ແລ້ວກໍເອົາຕາເບິ່ງ ແລ້ວຫຼັບຕາ ເຮົາກໍເຮັດບໍ່ໄດ້. ບໍ່ໄດ້ແມ່ນບໍ່? ເພາະເຮົາບໍ່ໄດ້ຝຶກມາແຕ່ນ້ອຍເດ້. ແມ່ນເນາະ ເຮົາຄືກັນ ເຮົາສອນຢູ່ແມ່ນຢູ່ ເຮົາເປັນຄູເຮົາສອນໄດ້ ແຕ່ວ່າເຮົາແຄ່ເຮົາຈື່ຄືເດັກນ້ອຍນີ້ມັນກໍຢາກຍາກໜ້ອຍໜຶ່ງ. ແມ່ນ ແລ້ວກໍລືມໄວ ຜູ້ໃຫຍ່ເຮົາກໍລືມໄວ. ແມ່ນແລ້ວ ລືມໄວ. ເຮົາກໍພະຍາຍາມຝຶກນຳກັນເນາະ ພໍ່ມາແທນເນາະ. ເຈົ້າ ຝຶກກັບມາແທນນີ້ແຫຼະ. ເຈົ້າ ວັນນີ້ເຮົາຊິເຂົ້າຂໍ້ທີສອງເນາະ. ບັດນີ້ພໍ່ມາແທນຄືຊິເຂົ້າໃຈເລື່ອງກ່ຽວກັບການສຶກສາຂອງຊິຈິດະ. ຢາກໃຫ້ພໍ່ມາແທນເລົ່າສູ່ຜູ້ປົກຄອງທົ່ວໄປຟັງແດ່ວ່າ ການສຶກສາແບບຊິຈິດະມັນດີຂຶ້ນແນວໃດ? ແລ້ວເວລາເຮົາລົງທຶນກັບການສຶກສາຊິຈິດະນີ້ ມັນຄຸ້ມແລ້ວບໍ່ທີ່ເຮົາຈະລົງທຶນໃຫ້ລູກເຮົາ? ເຈົ້າ ສຳລັບສາຍຕາຂອງຂ້າພະເຈົ້າ ການສຶກສາແບບຊິຈິດະນີ້ ຂ້າພະເຈົ້າຄິດວ່າເປັນການສຶກສາທີ່ວ່າປູພື້ນຖານໃຫ້ເດັກນ້ອຍນະ ຖືວ່າເປັນຫຼັກສູດທີ່ດີຫັ້ນແຫຼະ. ໂດຍ ຫຼັກສູດທີ່ດີ ກໍຄືເຂົາເຈົ້າເນັ້ນເລື່ອງພັດທະນາສະໝອງຫັ້ນແຫຼະ. ເຊິ່ງວ່າເມື່ອກ່ອນເຮົາບໍ່ໄດ້ມາສຶກສາ ບໍ່ໄດ້ພາລູກຮຽນນີ້ ເຮົາກໍບໍ່ຮູ້ເນາະ. ພາຍຫຼັງມາຮຽນເລື້ອຍໆ ເຮົາກໍເລີ່ມຊຶມຊັບ ເລີ່ມເຂົ້າໃຈລະບົບຂອງເຂົາເຈົ້າ. ໂດຍ ເຮົາກໍເອົາໄປນຳໃຊ້ຝຶກສອນລູກເຮົາ. ເພາະວ່າຫຼັກສູດຕົວນີ້ມັນຈະດີຢູ່ບ່ອນວ່າ ເປັນການປູພື້ນຖານເດັກນ້ອຍນະ. ໂດຍ ເພິ່ນຈະສອນໂຮງຮຽນ ສອນເດັກ ໂຮງຮຽນຊິຈິດະນີ້ຈະສອນແຕ່ນ້ອຍໆເລີຍເນາະ. ຄືຈະຮູ້ ແມ່ນ ຕັ້ງແຕ່ 6 ຄືຕົວຢ່າງໂຮງຮຽນອະນຸບານທົ່ວໄປເນາະ ຄືເດັກນ້ອຍໆຈະເອົາໄປ ຈະເປັນລັກສະນະຝາກລ້ຽງຫຼາຍກວ່າ. ແມ່ນ ຝາກລ້ຽງເດັກໆຈະບໍ່ໄດ້ຖືກພັດທະນາສະໝອງພໍເທົ່າໃດນະ. ຄືຊິຈິດະເຂົາເຈົ້າຈະມີຫຼັກສູດ ມີກະຕຸ້ນສະໝອງເບື້ອງຊ້າຍ ກະຕຸ້ນສະໝອງເບື້ອງຂວາ. ແມ່ນ ຈະມີວິທີ ແລ້ວກະ ແລ້ວເພິ່ນກະຈະມີອຸປະກອນ ໂດຍ ເຊິ່ງວ່າໂຮງຮຽນອື່ນຈະບໍ່ມີເນາະ ເຂົາເຈົ້າຈະບໍ່ຮູ້ເນາະ. ໂຮງຮຽນອື່ນຕ້ອງໄດ້ລອງຜິດລອງຖືກນະ ແຕ່ ໂດຍ ສຳລັບ ຊີຈິດະ ເພິ່ນຄົ້ນຄວ້າມາຫຼາຍທົດສະວັດແລ້ວນະ ໂດຍ ຫຼາຍທົດສະວັດ ຄືເຮົາຮູ້ທ່ານສາດສະດາຈານຄົ້ນມາແລ້ວນະ ໂດຍ ເປັນຫຼັກສູດທີ່ຖືກຕ້ອງແລ້ວ ເໝາະສຳລັບເດັກນ້ອຍເລີຍ. ຖ້າຫາກວ່າຜູ້ໃດຢາກໃຫ້ລູກສະຫຼາດ ຫຼືວ່າຢາກໃຫ້ລູກຮຽນດີຮຽນປ່ອງ ປູພື້ນຖານໃຫ້ລູກໃນກ່ອນໄວຮຽນ ຫຼືວ່າລາວໄປເຂົ້າອະນຸບານ ແລະ ຕໍ່ ໂດຍ ໃນປະຖົມ ຕ້ອງມາຫຼັກສູດນີ້ ຄິດວ່າເປັນສິ່ງທີ່ດີ. ຄືຍົກຕົວຢ່າງ ຄືມາແທນນັ້ນແຫຼະ ລາວໄດ້ມາຜ່ານຫຼັກສູດຊີຈິດະແລ້ວເນາະ ລາວໄປຮຽນ ຄວາມຈິງແລ້ວມາແທນນີ້ບໍ່ໄດ້ຜ່ານອະນຸບານໜຶ່ງເດ້. ໂອ້ ຈາກລ້ຽງເດັກ ຈາກລ້ຽງເດັກ ໂດຍ ແລ້ວຂຶ້ນໄປອະນຸບານສອງເລີຍ. ຂ້າມຫ້ອງເລີຍເນາະ ຂອງມາແທນເນາະ. ເອົາ ເປັນຫຍັງຄືຂ້າມຫ້ອງໄດ້? ເພາະວ່າອັນນ່າ ທີ່ຈິງອາຍຸລາວກັບພໍເຖິງຢູ່ ເພາະວ່າ ໂດຍ ເມື່ອກ່ອນຮຽນຢູ່ອີກໂຮງຮຽນໜຶ່ງ ອັນນ່າ ອາຍຸເພິ່ນບໍ່ເຖິງ ແລ້ວເພິ່ນໃຫ້ຢູ່ລ້ຽງເດັກເນາະ. ໂດຍ ອໍ ແລ້ວ ແຕ່ວ່າໂຮງຮຽນຫຼັງນັ້ນມັນໄກຈາກບ້ານຂ້ອຍນະ ຂ້ອຍກໍເລີຍຕັດສິນໃຈພາມາແທນຍ້າຍໂຮງຮຽນ ຍ້າຍໄປພໍດີເຂົາເຈົ້າເສັງທ້າຍປີແລ້ວແຫຼະ ຈົນຮອດເດືອນ 5 ເຂົາຈົນຊິປິດເທີມແລ້ວນະ. ໂດຍ ແລ້ວຂ້ອຍກໍເລີຍເອົາລູກຂ້ອຍໄປຝາກຢູ່ຫັ້ນເນາະ. ຝາກຢູ່ຫັ້ນ ລາວກໍໃຫ້ຜ່ານ K1 ໄປເລີຍເນາະ. ໃນຊ່ວງນັ້ນເປັນ K1 ເນາະ. ໂດຍ K1 ເຂົາຈົບໄປແລ້ວເນາະ ກໍເລີຍໄດ້ໄປຮຽນຊັມເມີຫັ້ນ 2-3 ເດືອນເນາະ. ໂດຍ ໝາຍເຖິງຮຽນ 2-3 ເດືອນລະ ລະປີໜ້າມາກໍເຂົ້າ K2 ເນາະ. ຂ້ອຍກໍກັງວົນ ໂອ້ ລູກຂ້ອຍຊິຮຽນໄດ້ບໍ່? ຂ້ອຍກໍສະເໜີຂໍແລ້ວ ໃຫ້ລູກຂ້ອຍຮຽນ K1 ນີ້ນະ ຮຽນຊ້ຳກໍໄດ້ ບໍ່ເປັນຫຍັງ ອະນຸບານໜຶ່ງບໍ່ ຢາກຮຽນ ຢ້ານລາວຊິຮຽນບໍ່ໄດ້ນະ. ໂດຍ ລະທາງຄູອາຈານກໍລອງໃຫ້ລາວຮຽນເບິ່ງກ່ອນວ່າ ອັນນ່າ ຄັນລາວຮຽນໄດ້ໃຫ້ລາວຮຽນເລີຍເນາະ. ໂດຍ ເພາະອາຍຸລາວເຖິງແລ້ວ. ອໍ ຄັນຮຽນບໍ່ໄດ້ກໍຄ່ອຍ ແມ່ນ ລະຂ້ອຍກໍເລີຍໃຫ້ມາແທນຕັດສິນຮຽນ ແລ້ວລາວກໍນຳເຂົາທັນເດ້. ນອກຈາກນຳທັນແລ້ວ ຮຽນດີຮຽນປ່ອງ ຄິດວ່າໜ້າຈະເປັນ ໂຕແຊງກັນບໍ່? ແຊງເຂົາເຈົ້າເລີຍ ເພາະວ່າໂຕນີ້ເປັນຜົນເນື່ອງມາຈາກເຮົາໄດ້ອັນນ່າ ຝຶກຝົນລາວຢູ່ຫຼັກສູດຂອງຊີຈິດະນະ. ແຕ່ຖືວ່າເປັນຜົນດີທີ່ມາແທນໄດ້ຮຽນແຕ່ນ້ອຍນະ. ແຕ່ມາແທນນີ້ ອັນມາແທນຮຽນນີ້ກໍຍັງບໍ່ໄດ້ນ້ອຍສຸດເດ້ ປີ 9 ເດືອນ. ຖ້າວ່າພໍ່ແມ່ຜູ້ປົກຄອງທ່ານໃດສົນໃຈນະ ໜ້າຈະສົ່ງເສີມລູກຮຽນແຕ່ນ້ອຍ ເພິ່ນຮັບຕັ້ງແຕ່ 6 ເດືອນ ຄິດວ່າໜ້າຈະດີກວ່າ ໜ້າຈະດີກວ່າເນາະ. ເພາະຕອນນັ້ນເຮົາກໍຍັງບໍ່ຮູ້ຈັກຊີຈິດະເນາະ ເຮົາມາ ເຮົາກໍຍັງຖືວ່າເຮົາມາຖືກຕອນຊ່ວງມາແທນປີ 9 ເດືອນແລ້ວນະ. ຄັນໄດ້ຮຽນແຕ່ນ້ອຍໆ ໜ້າຈະໄດ້ດີກວ່ານີ້. ໂອ້ ແຕ່ວ່າເຮົາກໍ ສ່ຳນີ້ຂອງມາແທນ ແຕ່ວ່າເຮົາກໍບໍ່ອັນນັ້ນປານໃດ ເຮົາມາຮຽນຊ້າກ່ອນເຂົາ ແຕ່ເຮົາກໍໃຊ້ວິທີການໃຫ້ມັນນຳໃຫ້ທັນເຂົາ ດ້ວຍການຝຶກຝົນ ຢ່າງຕໍ່ເນື່ອງ ຢ່າງຕໍ່ເນື່ອງ ເນາະ ຝຶກຝົນຢູ່ບ້ານ ອາໄສຮຽນແຕ່ຢູ່ໂຮງຮຽນຢ່າງດຽວກໍອາດຈະບໍ່ພຽງພໍ. ໂດຍ ແລະ ມື້ນີ້ກໍຕ້ອງຂໍຂອບໃຈພໍ່ມາແທນຫຼາຍໆເນາະ ທີ່ມາໃຫ້ຄວາມຮູ້ ແລະ ກະແຊປະສົບການກັບພວກເຮົາ. ຄືດັ່ງທີ່ເຮົາເວົ້າແລ້ວວ່າການສຶກສາແບບຊີຈິດະຕ້ອງໃຊ້ເວລາໜ້ອຍໜຶ່ງ ຄືເຮົາແນະນຳຖ້າພໍ່ແມ່ຜູ້ປົກຄອງຜູ້ໃດທີ່ຕັດສິນໃຈພາລູກມາຮຽນຢູ່ຊີຈິດະແລ້ວ ເຮົາກໍຢາກໃຫ້ເອົາໃຈໃສ່ ທຸ່ມເທເວລາ ບາງຄົນອາດຈະທຸ່ມເທກຳລັງຊັບ ແລະ ເຮົາຢາກໃຫ້ທຸ່ມເທກຳລັງເວລາເພື່ອມາຝຶກລູກ ເພາະວ່າຄືພໍ່ມາແທນເວົ້າວ່າຊ່ວງ 3 ປີລົງມາເປັນເວລາທອງຂອງລູກເຮົາເລີຍ. ຢາກໃຫ້ພາລູກມາຮຽນແບບຕໍ່ເນື່ອງ ຢ່າງໜ້ອຍກໍໃຫ້ 3 ປີຂຶ້ນໄປ ແລ້ວຄ່ອຍເຫັນຜົນ. ໂດຍອັນກໍຍົກຕົວຢ່າງກໍລະນີຂອງນ້ອງມາແທນເນາະ ເພິ່ນກໍຮຽນມາຕັ້ງແຕ່ປີປາຍຈົນຮອດ 5 ປີ ເຈົ້າ ກະ ເກືອບ 4 ປີແລ້ວ ເກືອບ 4 ປີແລ້ວ 4 ປີປາຍແລ້ວ. ໂດຍ ແລະ ຜົນຄ່ອຍໆສະແດງອອກມາ. ເຮົາບໍ່ໄດ້ມີແຕ່ກໍລະນີຂອງນ້ອງມາແທນ ຍັງມີອີກກໍລະນີຂອງນ້ອງຫຼາຍຄົນທີ່ຮຽນຢ່າງຕໍ່ເນື່ອງ ແລະ ພໍ່ແມ່ເອົາໃຈໃສ່ ກໍຈະເຫັນຜົນດີຄືແນວນີ້. ແລະ ພໍ່ມາແທນກໍໄດ້ຝາກຂໍ້ຄິດຫຼາຍໆຢ່າງ ຄືມື້ກີ້ໃຫ້ພໍ່ແມ່ຜູ້ປົກຄອງໃຫ້ນຳໄປໃຊ້. ຖ້າໃຜຄິດວ່າມີປະໂຫຍດກໍສາມາດນຳໄປໝູນໃຊ້ໃນການລ້ຽງລູກ ຫຼືວ່ານຳໃຊ້ໃນຊີວິດປະຈຳວັນກໍໄດ້ເນາະ. ແລະ ມື້ນີ້ຕ້ອງຂໍລາໄປກ່ອນ. ຂອບໃຈ ພໍ່ມາແທນ. ເຈົ້າ ຂອບໃຈ. ບາຍ ບາຍ.